າຍັງບໍ່ທັນຖາມລາວ ແຕ່ດຽວນີ້ຫັ້ນລາວວ່າບໍ່ໄດ້ ບໍ່ໄດ້ຢາກຕັ້ງເຮືອນບ່ອນນີ້ ຈະເຮັດແນວໃດນີ້? ລູກເຮົາຜູ້ເຮັດວຽກເຮັດໃນວັດເຮືອງ ບໍ່ຢາກຈະແບ່ງເລີຍ ລາວບອກເຮີ ແຕ່ເຮົາກໍເຮົາຢາກປັນແລ້ວ. ເອົາ ບາດນີ້ລູກບໍ່? ນີ້ຜູ້ເຮັດວຽກຢູ່ເຮືອນນີ້ ຮູ້ລະ ຢູ່ເຮືອນໄວ້ວັດໄປເລີຍ. ແມ່ນ. ເອົາຜູ້ຍິງກັນບໍ່? ຜູ້ຊາຍ ຜູ້ຊາຍ. ອໍ ຜູ້ຍິງກໍມີ ມັນມີສອງຄົນຢູ່ນັ້ນ ຜູ້ຍິງກໍມີ. ອໍ ຢູ່ໃນວັດນີ້ມີສອງຄົນ. ອໍ ລາວວ່າລາວບໍ່ຂາຍ ບໍ່ແບ່ງ. ລາວຢາກຕັ້ງເຮືອນ ລາວຢາກບໍ່ແບ່ງ ນັ້ນ ກໍຄ່ອຍເຈີ ໂອ້ ງ່າຍຢູ່ດອກ. ຍັງລູກ ອັນນັ້ນເມຍກໍບໍ່ຕິດອກ ລູກຫັ້ນແຫຼະ. ແຕ່ວ່າລູກຢືນຢັນແລ້ວວ່າບໍ່ຂາຍເນາະ. ຢາກເຮັດເຮືອນແຂນພໍ່ວ່າ. ລົມແຮງມື້ນີ້ເນາະ ລົມເຢັນຈ້ອຍໆ ພີ່ນ້ອງເອີຍ. ເອົາ ມື້ນີ້ກໍເປັນມື້ກະກຽມ ພີ່ນ້ອງເນາະ ກະກຽມເຂົ້າໂຄງເຂົ້າຄອງເນາະ ກຽມນີ້ແຫຼະ ມື້ອື່ນກໍເປັນມື້ຂຶ້ນເຮືອນຂຶ້ນຊານແລ້ວ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍມື້ນີ້ພໍ່ລາວຢູ່ແລ້ວ ພີ່ນ້ອງເອີຍ ມີແຕ່ວ່າເຮົາຊິແທກວັດອັນນີ້ ແລ້ວກະຂະຫຍັບຂະຫຍາຍເນາະ ຊື້ຕໍ່ອອກມານີ້ ພີ່ນ້ອງເອີຍເນາະ ທັງດິນອາເຈືອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ດີລະ ທັງພໍ່ລາວກະມາພໍດີ ພີ່ນ້ອງເອີຍ ເນາະ. ໂອ້ ວານນີ້ລາວບໍ່ໄດ້ມາ. ໄປ ໄປເນາະ ໄປເຈືອງເນາະ ມາພີ້. ໂດຍ ສະບາຍດີ ສະບາຍດີເນາະ. ຮະ ໃສ ອັນວ່າສະຫຼຸບ ອ່ະ ນີ້ໄປກ່ອນ ຮະ ເຮົາຍັງບອກຄືນວ່າ ລູກເຮົາຍັງຜູ້ເຮັດວຽກຫັ້ນ ມື້ນັ້ນລາວຍັງບໍ່ທັນຖາມລາວ ແຕ່ດຽວນີ້ຫັ້ນລາວວ່າບໍ່ໄດ້ ບໍ່ໄດ້ຢາກຕັ້ງເຮືອນບ່ອນນີ້ ຈະເຮັດແນວໃດນີ້? ລູກເຮົາຜູ້ເຮັດວຽກເຮັດໃນວັດເຮືອງ ບໍ່ຢາກຈະແບ່ງເລີຍ ລາວບອກເຮີ ແຕ່ເຮົາກໍເຮົາຢາກປັນແລ້ວ. ເອົາ ບາດນີ້ລູກບໍ່? ນີ້ຜູ້ເຮັດວຽກຢູ່ເຮືອນນີ້ ຮູ້ລະ ຢູ່ເຮືອນໄວ້ວັດໄປເລີຍ. ແມ່ນ. ເອົາຜູ້ຍິງກັນບໍ່? ຜູ້ຊາຍ ຜູ້ຊາຍ. ອໍ ຜູ້ຍິງກໍມີ ມັນມີສອງຄົນຢູ່ນັ້ນ ຜູ້ຍິງກໍມີ. ອໍ ຢູ່ໃນວັດນີ້ມີສອງຄົນ. ອໍ ລາວວ່າລາວບໍ່ຂາຍ ບໍ່ແບ່ງ ລາວຢາກຕັ້ງເຮືອນ ລາວຢາກບໍ່ແບ່ງ ນັ້ນ ກໍຄ່ອຍເຈີ ໂອ້ ງ່າຍຢູ່ດອກ. ຍັງລູກ ອັນນັ້ນເມຍກໍບໍ່ຕິດອກ ລູກຫັ້ນແຫຼະ. ແຕ່ວ່າລູກຢືນຢັນແລ້ວວ່າບໍ່ຂາຍເນາະ. ຢາກເຮັດເຮືອນແຂນພໍ່ວ່າ. ມັນຫຼາຍຄົນ ເຮົານີ້ອ້າຍນ້ອງຫຼາຍຄົນ ຫົກຄົນເດ້. ແຕ່ເຮົາຢາກປັນໃຫ້ນ້ອງນີ້ຍາກດອກ. ທີແລກເຮົາຕົກລົງກັນວ່າໂອເຄເນາະ ທັງຜົວທັງເມຍເນາະ ເຈົ້າໄປລົມກັນເນາະ. ເຮົາລົມແລ້ວເມຍ ແຕ່ລູກຫັ້ນຍັງ ລູກນີ້ຫາກະຖາມບໍ່ ຫຼືວ່າຈັ່ງໃດ? ລາວວ່າເຮັດໄດ້ ເຮົາຢາກເຮັດເຮືອນ ເຮົາກໍບໍ່ໃຫ້ ຫາກະຖາມ. ລູກເຮົາບໍ່ເຮັດເຮືອນ ຖາມ. ໂດຍ ເຮົາກໍບໍ່ເປັນຫຍັງເນາະ. ໂດຍ ຈັ່ງໃດຊະເຮົາກໍບໍ່ໄດ້ວ່າແນວໃດດອກ. ເງິນຊື້ໄດ້ຊື້ຫຍັງ ໄດ້ໂປມກໍບໍ່ໄດ້ ແຕ່ວ່າລູກບໍ່ໃຫ້. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເພາະວ່າການຊື້ຂາຍນີ້ມັນກໍຕ້ອງຖືກຕ້ອງປອງດອງກັນເບິດເນາະ. ແມ່ນ. ຖ້າພໍ່ກັບແມ່ຢາກຂາຍ ລູກບໍ່ຢາກຂາຍ ມັນກະ ລູກກັບຜູ້ເອົາເມຍແລ້ວເດ້. ອັນທີ່ວ່າແຕ່ງດອງຢູ່ນີ້ບໍ່? ແມ່ນແຫຼະ. ລາວເຮັດວຽກຢູ່ເຮືອນໃນວັດນີ້. ໂດຍ. ມັນມີສອງຄົນ ລູກເຮົາຢູ່ພຸ້ນ ມັນມີຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ໂດຍ ໂດຍ. ຜູ້ຍິງກະຢູ່ຫັ້ນເລີຍ ບໍ່ໄດ້ຢູ່ເຮືອນ ໄປສູ່ເມືອເຮືອນເລີຍ. ເອົາເນາະ ກະບໍ່ເປັນຫຍັງ ມີແຕ່ວ່ານີ້ແຫຼະ ຊ່ຳທີ່ ຊ່ຳເກົ່ານີ້ແຫຼະເນາະ. ໂດຍ. ບໍ່ເປັນຫຍັງດອກ ເພາະວ່າເຮົາກະຖາມມື້ນັ້ນວ່າຕົກລົງເນາະ. ເຮົາກໍຕົກລົງ ແຕ່ວ່າລູກເດ້. ລາວວ່າເຮົາເອົາໃຈເຮົາ ຈັ່ງໃດກໍລູກຫາຍ ລູກ ຢ່າງນັ້ນ. ໂດຍ. ໂອ້ ຖ້າວ່າອັນແບ່ງກໍຄື 4 ແມັດເນາະ ຈະເວົ້າມື້ນັ້ນເນາະ. ແມ່ນ ເຮົາກໍຢາກແບ່ງໃຫ້. ແຕ່ລູກບໍ່ແລ້ວກໍເຮົາກໍຢາກຕັ້ງເຮືອນຄືກັນໄດ໋. ໂດຍ. ຖ້າ 4 ແມັດນີ້ມັນຕົກຫັ້ນຕິ ຕົກໝ່ອງອັນ ໝ່ອງນີ້ແຫຼະ ໝ່ອງນີ້ເນາະ. ໝ່ອງນີ້ແຫຼະ ໝ່ອງນີ້ 4 ແມັດເນາະ. ຍັງບໍ່ຈ້ຳຊ້ຳມັນລະ. ປົກອັນນີ້ບໍ່ຈ້ຳ ບໍ່ຮອດດອກ. ອັນນັ້ນ ປະມານນີ້ແຫຼະ. ກັບເຮົາຜູ້ດຽວ ໂອ້ຍ ໂດຍ ແບກນີ້ແຫຼະ. ໂດຍ ແລະ ເຮົາກໍບໍ່ໄດ້ວ່າແນວໃດດອກ ມັນເປັນອັນນ່າ ເປັນສິດຂອງທາງເຈົ້າຂອງເພິ່ນຢູ່ແລ້ວເນາະ. ໂດຍ. ເພິ່ນຊິແບ່ງຂາຍຫຼືບໍ່ແບ່ງກໍສຸດແລ້ວແຕ່ເພິ່ນ ພີ່ນ້ອງເນາະ. ເພາະວ່າອັນນີ້ເຮົາກໍຂໍແບ່ງຫັ້ນນະ ເພາະວ່າທາງພໍ່ລາວບໍ່ໄດ້ຢາກຂາຍເນາະ. ເຮົາເປັນຝ່າຍທີ່ວ່າຂໍແບ່ງ ອັນວ່າຂະຫຍາຍອີກໜ້ອຍໜຶ່ງຫັ້ນນະ. ພໍດີທາງແມ່ປ້າເພິ່ນເຫັນວ່າພື້ນທີ່ເນາະ ມັນຢາກໜ້ອຍໜຶ່ງ ຄັບແຄບໜ້ອຍໜຶ່ງນະ ກໍເລີຍວ່າຢາກຂະຫຍາຍມາໃຫ້ກວ້າງອີກໜ້ອຍໜຶ່ງວ່າ. ໂອ້ ແຕ່ເຂົາໝາຍແຕ່ກ່ອນແລ້ວ ຮູ້ຈັກວ່າຊິເອົາຕື່ມ ເຂົາໝາຍກ່ອນ ເທື່ອລາວກໍມັງຢາກໄດ້ແຍ່ສອງກ້ອນ. ເຮົາກໍບໍ່ໝາຍໄວ້. ເຮົາໝາຍໄວ້ໄດ້ ເຮົາກໍຢາກໄດ້ເງິນນະ. ໂດຍ ໂດຍ. ບໍ່ໃຫ້ ລູກໄວ້ແຈ້ ແຈ້ ແລ້ວແຕ່ໄປ ອັນໝາຍວ່າ. ໂດຍ. ກ່ອນຈະຍອມໄວ້ແຈ້ເຮົາ. ເອີ ເຮືອງແຕ່ບໍ່ງ່າຍ ອັນປາຍ ອັນໄປແທ້ແຈ້. ນີ້ຮູ້ລະ. ຮະ? ນີ້ລາວຮູ້ລະ. ໂດຍ ໂດຍ. ມັນຄັນໄປ ໝາຍໄດ້ຈະໄປເງີເຕີໃນເອີຍ ລະອີກຄືເຈີ ເຕີມສັ່ງເຕະ. ເອົາໄປ ເອົາໄປເງີເຕີໃນ ໝາຍໄດ້ຊັ້ນ. ເພາະວ່າເຮົາກໍນັດເຈົ້າໄວ້ຫຼາຍມື້ ແລ້ວມັນບໍ່ພໍ້ກັນເນາະ. ກໍເລີຍມັນກາຍເປັນ ເພາະເຮົາກໍຄາວຽກຫຼາຍ ພໍ່ບໍ່ໄດ້ຢູ່ເຮືອນເລີຍ. ເພາະວ່າມາບໍ່ພໍ້ລາວ ຕອນແລງກໍບໍ່ພໍ້ ມາມື້ວານກໍທາງເຈືອງກໍໄປ ມັນມາຢູ່ເຮືອນ ຖາມເຈືອງແລ້ວເນາະ ຢູ່ເຮືອນ ບໍ່ໄດ້ຢູ່ເຮືອນ. ບໍ່ໄດ້ຄ່ອຍຢູ່ເຮືອນ ບັດນີ້ມັນກໍເລີຍບໍ່ນັ້ນກັນປານໃດເນາະ. ນັ້ນກໍເຮົາກໍຍັງຖາມເພິ່ນຢູ່ ຕອນທີ່ວ່າຖາມກໍຍັງທັນໄດ້ຝາກເງິນມາ ພີ່ນ້ອງເອີຍ. ເທ່ຄືກ່ອນເຈົ້າຢູ່ ຝາກເງິນມາ ກໍເລື່ອງແລເມືອງແລມັນ ບໍ່ພົບບໍ່ພໍ້ກັນນະ ພີ່ນ້ອງເນາະ. ບັດນີ້ເນາະ ຖາມລູກນຳ ບັດລູກກໍເລີຍວ່າບໍ່ຂາຍເນາະ. ຄືວ່າເດີນເຈົ້າຮອດໃສຊະ? ຮອດຍາວແຕ່ບໍ່? ຂ້າງມີເດ້ ຂ້າງມີແມ່ນບໍ່? ອໍ ຄືຕົວໝາກຕອກຫັ້ນ. ຖ້າທາງນີ້ເດ້ ຮອດໃສຊະ? ອັນນີ້ກໍຄາກໍນັ້ນແຫຼະ. ຄາກໍນີ້ບໍ່? ເລີຍໂພນໄປນີ້ບໍ່? ໂພນເປັນຂອງເຂົາເບິດ. ໂພນນີ້ກໍຂອງເພິ່ນອີກບໍ່? ເອີ ຂອງເພິ່ນ. ອໍ ເປັນຂອງເຂົາໝົດ ເປັນນ້ອງກັນນີ້ແຫຼະ. ໂດຍ ໂດຍ ໂດຍ. ບໍ່ເປັນຫຍັງເດີພໍ່ເດີເນາະ ຂອບມົກຂອບໃຈຫຼາຍໆເນາະ ຊິໄດ້ຮູ້ກັນຈະແຈ້ງຫັ້ນນະ. ຂາຍບໍ່ຂາຍມັນກໍເຮົາຈັ່ງໄດ້ຮູ້ກັນເນາະ ເຈືອງເນາະ. ໂດຍ. ຕາມມາເຈື່ອນີ້ແຫຼະລູກ. ໂດຍ ໂດຍ. ເຮົາຈະຢາກແບ່ງໃຫ້ຢູ່ດອກ. ໂດຍ ເປັນຫຍັງເນາະ ເນາະ ແຕ່ຂອບມົກຂອບໃຈທາງພໍ່ຫຼາຍໆເນາະ. ໂອເຄເນາະ ມີແຕ່ວ່າມື້ອື່ນຂຶ້ນເຮືອນຂຶ້ນຊານນຳກັນນີ້ແຫຼະ. ໂດຍ ມື້ອື່ນເນາະ. ນີ້ແຫຼະ ໂດຍ ໂດຍ. ຢູ່ເຮືອນມື້ນີ້ເນາະ. ເອົາ ເອົາຊະ ໄປຊະເຈືອງເຮົາ. ໂດຍ. ເອົາ ພີ່ນ້ອງເອີຍ ກະສະຫຼຸບແລ້ວບໍ່ໄດ້ຊື້ເນາະ ລາວບໍ່ຂາຍ ແລ້ວລູກເນາະ. ໂດຍ. ລູກລາວບໍ່ຂາຍເນາະ ເວົ້າງ່າຍຕອນນັ້ນ ເພິ່ນຖາມກັນ ປຶກສາກັນບໍ່ເບິດເນາະ. ໂດຍ. ປຶກສາກັນບໍ່ເບິດກໍຄື ແຕ່ວ່າຖາມສະເພາະຜົວເມຍຫັ້ນນະ ແຕ່ວ່າລູກເຕົ້າຍັງບໍ່ໄດ້ຖາມຊີ້ເນາະ. ໂດຍ. ມັນກໍເລີຍກາຍເປັນວ່າ ປາໂທ້ ລົມແທ້ນີ້ ກາຍເປັນວ່າອັນບໍ່ສຸດເນາະ. ໂດຍ. ເວົ້າງ່າຍບໍ່ສຸດ ບໍ່ສຸດແບບວ່ານຳລູກນຳເມຍນະ ມັນຕ້ອງຖາມເບິດສູ່ຜູ້ສູ່ຄົນຕັ້ງແຕ່ຕອນນັ້ນພຸ້ນເນາະ. ໂດຍ. ຄິດວ່າຊິໄດ້ຂະຫຍາຍໄປອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ໂດຍ. ກໍມາແບບວ່າເອີ້ນລະ ເອົາຢູ່ພໍດີເນາະ. ໂດຍ. ມາບໍ່ຢູ່ຊ້ຳ ຈັ່ງໃດ ເປັນຈັ່ງໃດ ໜາວເນາະ. ເຮີ້ຍ ພໍ່ເຖົ້າຊິມາຈັກໂມງຈ້ະ? ປະມານທ່ຽງ. ອໍ ມີໃຜແດ່ມາ ມາແບບ ມີບ່າວລາວ ແລ້ວກະບ່າວບຸນສາລະວັນ ແລ້ວກະບ່າວຈັນ. ພໍ່ເຖົ້ານີ້ຊິມາຊ່ວງທ່ຽງເນາະ. ໂດຍ. ແລ້ວບັດນີ້ລາວມານີ້ຫຼາຍຄົນຢູ່ບໍ່ ມາມື້ນີ້ ຫຼືວ່າແບບມາສະເພາະພໍ່ເຖົ້າກັບແມ່ເຖົ້າ? ບໍ່ຫຼາຍ ມີແຕ່ພໍ່ເຖົ້າມື້ອື່ນນະ. ອໍ ຊຸມອື່ນໜ້າຈະເປັນມື້ອື່ນບໍ່? ໂດຍ. ເພາະວ່າມາມັນກໍບໍ່ມີໝ່ອງນອນຄືວ່າເນາະ. ໂດຍ. ຄັນພໍ່ເຖົ້າມາກໍນອນນີ້ກໍໄດ້ເນາະ. ເອົາເນາະ. ໃຊ້ຈະເຂົ້າຂອງອັນເພິ່ນຊື້ມາໃຫ້ຢູ່ໃສ ຢູ່ເທິງພຸ້ນບໍ່? ແມ່ນ. ອັນພວກຂອງຢູ່ຂອງກິນ ນ້ຳຫຍັງຢູ່ເທິງພຸ້ນບໍ່? ບໍ່ ມີແຕ່ນ້ຳແຫຼະຢູ່ເທິງ. ມີແຕ່ນ້ຳບໍ່? ໂດຍ. ຂອງຢູ່ຂອງກິນກະໜ້າຈະທາງບ່າວຊຽງໜ້າຈະໄປຊື້ອີກຢູ່ດອກເນາະ. ໂດຍ. ເພາະວ່າໄດ້ຍິນວ່າມີຢູ່ພີ່ນ້ອງເນາະ. ພວກຖ້ວຍບ່ວງນີ້ບໍ່ຮູ້ວ່າເປັນຊື້ແບບໃດ ເປັນຖ້ວຍໂຟມບໍ່? ຖ້ວຍບ່ວງກໍມີຢູ່ຕອນນັ້ນ ແຕ່ວ່າປະມານ 20 ຖ້ວຍ. ຫາຄັ້ງທີ່ດີໃຊ້ເປັນຖ້ວຍໂຟມ. ໂດຍ. ເນາະ. ໂດຍ. ໃຊ້ສະບາຍ ແລ້ວກໍຖິ້ມເລີຍຫັ້ນນະ. ໂດຍ. ສະດວກສະບາຍ ຄືບໍ່ຕ້ອງໄປລ້າງ. ໂດຍ. ສ່ວນຫຼາຍເພິ່ນນິຍົມໃຊ້ກັນໂຕນີ້ແຫຼະ ດຽວນີ້ນະ ໃສ່ຖ້ວຍໂຟມນຳ ຖ້ວຍນັ້ນນຳ. ໂດຍ. ໃນງານນີ້ມັນຊິງ່າຍເນາະ ມັນກະບໍ່ຫຍຸ້ງຍາກການລ້າງພ້ອມ. ໂດຍ. ກິນແລ້ວກໍມີແຕ່ເກັບຈູດເຜົາໄຟຖິ້ມ. ໂດຍ. ເອົາ ທາງບ່າວຊຽງເຫັນເພິ່ນສົ່ງມາ ກຳລັງວ່າໄປຊື້ເຄື່ອງຢູ່ພີ່ນ້ອງເອີຍ. ໂອ້ ຄວັນເວີຍໂຕນີ້ເນາະ. ໂດຍ. ໜາວບໍ່ຢະ? ໜາວ. ມັນມີໄຟຢູ່ບໍ່ນີ້ນະ? ຮະ ເບິ່ງຫາ ມັນມີໄຟຢູ່ບໍ່ໃນນີ້ນະ? ອັນກອກເຈົ້າອະ? ຮະ ຄາບໄປຫຍັງຈະເບິ່ງຫັ້ນ? ໂອ້ ຈັກປີລະກອກນີ້ນະ? ເອົາ ບາດໄປໃຊ້ໃນນ້ຳມັນ ຮະ 2-3 ເດືອນ. ໃຫ້ນີ້ ຮູມັນຄືບໍ່ມີຫຍັງ? ໄມ້ຫຍັງນີ້ນະ? ອັນໄມ້ຫຍັງອັນເຮົາເຮັດນີ້? ຈັກລະ ໄມ້ບໍ່ນີ້ນະ? ຂີ້ດິນໃນ ດິນ ຂີ້ດິນບໍ່ນີ້ນະ? ປັ້ນເອົາບໍ່? ຂີ້ດິນແບບກອກຕັ້ງແຕ່ກີ້ແຕ່ກ່ອນ. ບໍ່ ຢ້ານວ່າລາວປັ້ນເອົາເດ້. ແມ່ນ. ປັ້ນຊິນະ ບໍ່ ເອົາຕັງເອົານະໃນ. ສູບກອກພີ່ນ້ອງເນາະ. ບໍ່ມີໄຟດອກ. ໂດຍ. ຍັດ ອັນນີ້ຍັງຊິສູບໄດ້ອີກບໍ່ນີ້? ສູບໄດ້ຢູ່. ເອົາໄຟຈີ່ເຂົ້າອີກ. ໂດຍ. ຈູດຊິບໍ່? ໂດຍ. ຫຼືວ່າແນວໃດ? ເອົາໂຕນີ້ແຫຼະຈູດ. ເອົາຖ່ານໄຟໃສ່ນີ້ໄດ້ເນາະ. ໂດຍ. ເອົາເນາະ ຄ້ຽວທັງໝາກ ສູບທັງກອກບໍ່? ກອກເອີຍ ເນາະ. ໜາວ ລົມແຮງຜິດປົກກະຕິມື້ນີ້ເນາະ. ເຢັນແຮງຄັບ ໜາວຈົນຫາວນະພີ່ນ້ອງເອີຍເນາະ. ເອົາ ດຽວມື້ນີ້ກະດຽວເບິ່ງນຳກັນວ່າມີຫຍັງແດ່ພີ່ນ້ອງເອີຍເນາະ. ວ່າມີເຂົ້າຂອງຫຍັງແດ່ ດຽວເບິ່ງກ່ອນເນາະ. ໂດຍ. ເບິ່ງທາງບ່າວຊຽງກ່ອນ. ສ່ວນທາງອາຈານລາວນີ້ເພິ່ນມອບໃຫ້ເປັນໄປຊື້ແບ້ເນາະ. ໂດຍ. ແລ້ວກະເຂົ້າເນາະ. ໂດຍ. ເຂົ້າກະພໍແລ້ວເນາະ. ໂດຍ. ເປົາໜຶ່ງນະມັນບໍ່ໄດ້ມາແບບຫຼາຍປານໃດຕິເນາະ. ໂດຍ. ມາ ໂອ້ຍ ມາເຄິ່ງເປົານີ້ກະປານໃດເດ້ເນາະ. ໂດຍ. ເຂົ້ານີ້ມັນບໍ່ໄດ້ແມ່ນວ່າງານຍິ່ງໃຫຍ່ຫຍັງມາກມາຍຫັ້ນນະ. ແຄ່ເປັນພິທີຮີດຕອງ ເປັນຮີດເປັນຄອງຊື່ໆເນາະ. ໂດຍ. ເຮົາກໍບໍ່ໄດ້ເຮັດວ່າອະລັງການຫັ້ນນະ. ເອົາ ດຽວເບິ່ງກ່ອນ ຍັງມີເວລາຢູ່ມື້ນີ້ ມີແຕ່ວ່າມື້ອື່ນເນາະ. ໂດຍ. ປະມານ 8-9 ໂມງພຸ້ນແຫຼະເນາະ. ໂດຍ. ແຕ່ວ່າຂຶ້ນເຮືອນຢູ່ພີ້ເພິ່ນບໍ່ໄດ້ແຫ່ຮອບເຮືອນຕິ? ບໍ່ແຫຼະ. ບໍ່ໄດ້ຄືທາງບ້ານເນາະ. ໂດຍ. ທາງບ້ານນີ້ເພິ່ນຂຶ້ນເຮືອນນີ້ ເພິ່ນຊິແຫ່ຮອບເຮືອນສາມຮອບ ແລ້ວຈັ່ງ ໂດຍ ຂຶ້ນນະ. ແຕ່ອັນນີ້ບໍ່ມີເນາະ. ໂດຍ ບໍ່ມີ. ບໍ່ຄືກັນ ຕ່າງກັນເດ້ພີ່ນ້ອງເນາະ. ປະເພນີບໍ່ຄືກັນ. ໂດຍ. ໂອ້ ມີແຕ່ວ່າແບ້ຢ່າງດຽວເນາະ. ໂດຍ. ແບ້ ໂອ້ຍ ແບ້ໂຕໜຶ່ງມັນກໍພໍຢູ່ດອກພີ່ນ້ອງເອີຍ ເຫຼືອອີກ. ໂດຍ. ແຕ່ວ່າໃຫ້ເຫຼືອມັນບໍ່ເຫຼືອດອກ ແຕ່ວ່າມັນຂຶ້ນຢູ່ກັບວ່າເຮົາຫາຄົນ ເຂດຄົນເຮົາກໍພໍໄດ້ຍົງໄດ້ຍໍເພິ່ນແດ່ເນາະ. ໂດຍ. ເຮົາຫາຫຼາຍມັນກໍສິ້ນເປືອງຫຼາຍຄືວ່າແຫຼະ. ໂດຍ. ມີຫຍັງກໍກິນໃຫ້ມັນແລ້ວມັນທົ່ວນະພີ່ນ້ອງ. ເອົາ ດຽວເລື່ອງເງິນທີ່ວ່າຢູ່ນຳບ່າວບຸນ ທີ່ວ່າແມ່ປ້າເພິ່ນຝາກມາ ດຽວບ່າວບຸນກໍຊິແຈ້ງທາງແມ່ປ້າເພິ່ນໄປອີກເທື່ອໜຶ່ງ. ໂດຍ. ເນາະ ວ່າເພິ່ນຊິໃຫ້ເຮັດຫຍັງຕໍ່ບາດນີ້ເນາະ ເງິນສ່ວນນີ້. ໂດຍ. ຖ້າວ່າເພິ່ນວ່າເອົາເກັບໄວ້ກ່ອນ ຫຼືວ່າໄວ້ຊ່ອຍຜູ້ອື່ນ ກະບ່າວບຸນກະຈັ່ງພິຈາລະນາ ຫຼືວ່າເພິ່ນຊິຊ່ອຍເຈົ້າເລື່ອງອື່ນ ກະດຽວຈັ່ງວ່າກັນເນາະ. ໂດຍ. ເພາະວ່າ ທີແລກວ່າຊິຊື້ນີ້ເດ້. ໂດຍ. ແລ້ວທີນີ້ເພິ່ນບໍ່ຂາຍແລ້ວ ພີ່ນ້ອງເອີຍເນາະ. ໂດຍ. ເຮົາກະ ມັນບໍ່ໄດ້ພໍ້ກັນເນາະ ຈຽງເນາະ. ໂດຍ. ລາວກໍບໍ່ຢູ່ຄືລາວເວົ້ານະ ພີ່ນ້ອງເອີຍ ຕັ້ງແຕ່ຖາມມື້ນັ້ນລາວກໍບໍ່ໄດ້ຢູ່ເລີຍເນາະ. ໂດຍ. ລາວໄປໄຮ່ໄປສວນນີ້ແຫຼະ ບໍ່ຄ່ອຍພໍ້ລາວ ມາແລ້ວ ໂດຍ ບໍ່ຄ່ອຍພໍ້ຊີ້ນະ. ເວລາພໍ້ລາວ ອາຈຽງບໍ່ຢູ່ຊີ້ເດ້. ໂດຍ. ມັນກາຍເປັນວ່າສວນກັນຫັ້ນນະ. ໂດຍ. ພໍມື້ນີ້ຕົກລົງ ເອົ້າ ໂອເຄວ່າເນາະ. ໂດຍ. ພໍ້ທັງສອງຄົນ ພີ່ນ້ອງເອີຍ ແຕ່ວ່າລາວກໍເອົາ ຫາທັງລູກບໍ່ໂອເຄເນາະ. ໂດຍ. ພໍ່ແລ້ວກໍເມຍລາວກໍຈະຂາຍແລ້ວ. ແມ່ນ. ວ່າລູກລາວຜູ້ເຮັດວຽກຫັ້ນ ຢ້ານເປັນໄປໄດ້ຂ້າງໜ້າ ແລ້ວກໍຢາກຕັ້ງເຮືອນຕັ້ງຊານແລ້ວ. ໂດຍ. ມັນບໍ່ໄດ້ຫຼາຍເດ້ເນາະ. ໂດຍ. ແຕ່ວ່າຂະຫຍັບໄປອີກມັນກະບໍ່ຫຼາຍປານໃດ. ໂດຍ. ແຕ່ປົກກະຕິພີ່ນ້ອງເນາະ ດິນລາວບໍ່ໄດ້ຫຼາຍ ຍັງມີລູກອີກຫຼາຍຄົນຢູ່ລາວວ່າ. ເພາະວ່າອັນນີ້ນະ ເຮົາເປັນຝ່າຍທີ່ວ່າຂໍເດ້ ເປັນຝ່າຍ ໂດຍ ຂໍແບ່ງຊື້ນຳເພິ່ນເນາະ. ໂດຍ. ຖ້າວ່າເພິ່ນເຈາະຈົງຢາກຂາຍໂລດນະ ແມ່ນພີ່ນ້ອງເອີຍເນາະ. ໂດຍ. ແຕ່ເພິ່ນເຈາະແບບວ່າ ທັງເມຍກັບຜົວລາວແບບວ່າ ຈັ່ງໃດກໍຊິຂາຍຫັ້ນນະ ຖ້າລູກ ໂດຍ ບໍ່ພ້ອມກໍຄືແບບວ່າເພິ່ນຢາກຂາຍ ເພິ່ນເດືອດຮ້ອນຢາກໃຊ້ເງິນຊີ້ນະ. ໂດຍ. ແຕ່ວ່າອັນນີ້ຄືເຮົາຂໍຊື້ແລ້ວ ບັດນີ້ເພິ່ນບໍ່ເຫັນດີນຳແບບທັງລູກເນາະ. ໂດຍ. ເຮົາກໍຍຸຕິພີ່ນ້ອງເອີຍ ບໍ່ຝືນນະ. ມັນຝືນບໍ່ໄດ້ເນາະ. ໂດຍ. ຂອງໃນນີ້ມັນຝືນບໍ່ໄດ້ ມັນຝືນບໍ່ໄດ້ ມີແຕ່ວ່າບໍ່ໄດ້ເຮົາກໍບໍ່ເອົາພີ່ນ້ອງ. ໂດຍ. ເນາະ ບາງເທື່ອແຫຼະເນາະ ອາດຈະເປີດສົມທົບຊື້ລົດຈັກໃຫ້ລາວກໍໄດ້ພີ່ນ້ອງເອີຍເນາະ ເບິ່ງກ່ອນ. ໂດຍ. ເອົາໃນນັ້ນເດ້ເນາະ. ໂດຍ. ຄຳວ່ານັ້ນກໍໄດ້ພີ່ນ້ອງເອີຍ ເພາະວ່າໃຊ້ໄດ້ແລ້ວບໍ່? ໃຊ້ບໍ່ໄດ້. ບໍ່ໄດ້ເລີຍບໍ່? ໂດຍ. ອໍ. ຊ່າງ ເຮົາໄປແຕ່ເຊົ້າ ໄປຖາມຊ່າງ ຊ່າງຜູ້ແປງລົດນີ້ວ່າ ໂອ້ຍ ຄັນແປງໜັກແລ້ວວ່າ. ໜັກບໍ່? ໂດຍ. ເບິດປະມານເທົ່າໃດ? ປະມານລ້ານປາຍ ປະມານລ້ານປາຍ ລ້ານສອງ ລ້ານສາມ. ມີແຕ່ເອົາໄວ້ ລູກສູບໃໝ່ເດ້. ປ່ຽນລູກສູບ. ໂດຍ ລູກສູບ ແລ້ວກະແຫວນ ແລ້ວກະລີນອີກ. ໂດຍ. ແລ້ວກະຄວັນໃໝ່ອີກ. ຄວັນອັນນັ້ນມັນໃໝ່. ໂດຍ. ໂດຍ. ລົດລາວກໍຮ້າງຕາຍ. ໂດຍ. ພີ່ນ້ອງເອີຍເນາະ ລົງພູຮຽບຮ້ອຍວານ. ໂດຍ. ໂອ້ ທຸລັກທຸເລຂະໜາດ ພີ່ນ້ອງເອີຍ ໄປວານ. ຍັງດີແຕ່ວ່າເພິ່ນເກດເນາະ. ໂດຍ. ເພິ່ນບໍ່ເກດນີ້ ມັນຊິເປັນຂັ້ນບັນໄດບໍ່ ໝ່ອງອັນນັ້ນນະ? ແມ່ນ ເປັນຂັ້ນຄືບັນໄດ. ຂຶ້ນມັນ ຄັນ ໂອ້ ລົດອັນຫຍັງນະ ລົດມັນມີຊົກ ຊົກອ່ອນຫັ້ນ ໂອ້ ຄັກຢູ່. ລົດຄືພະລັງຂີ່. ລົດຄັກແຫຼະ ວິບາກບໍ່? ໂດຍ. ມັນຊິເປັນຂັ້ນແບບນີ້ເລີຍ ຄືບັນໄດເນາະ. ໂດຍ. ເປັນຕຶກ ໂດຍ ເປັນຂັ້ນແບບນີ້. ມັນຊິຍາກໝົດເນາະ. ໂດຍ ຄັນເຮົາຄ່ອຍຂຶ້ນນັ້ນ ແຕ່ວ່າລົດມັນບໍ່ແຮງ ລົດບໍ່ແຮງມັນລົ້ມ ລົດມັນບໍ່ແຮງ. ມັນຄ່ອຍຂຶ້ນມັນບໍ່ເປັນຫຍັງ ບັດເຮົາຂຶ້ນໄວ ເຮົາທາງເອົາ ທາງເອົາ ມັນກໍຍົກລໍ້. ມັນຄ່ອຍຂຶ້ນ ຄ່ອຍຂຶ້ນມັນກໍລົ້ມ. ໂດຍ. ມັນກໍຍາກ ມີແຕ່ຍູ້ເອົາແຫຼະບ່ອນນັ້ນ. ແຕ່ວ່າເພິ່ນຊິແປງທຸກປີບໍ່ທາງນີ້ ຫຼືວ່າ ຫາກໍປີນີ້? ຫາກໍປີນີ້ບໍ່? ໂດຍ. ອໍ. ຫາກໍເຂົ້າຄອດໃໝ່ໆ 2 ປີ. ໂດຍ ໂດຍ. ເພາະວ່ານ້ຳມັນເຊາະເນາະ. ໂດຍ. ນ້ຳມັນລົງຢູ່ແລ້ວ ຍາມຝົນມັນກໍເປັນຮ່ອງ ເປັນຮ່ອງເລີຍ. ໂດຍ. ອັນນີ້ກໍຍາມຝົນມັນກໍຕ້ອງເປັນຮ່ອງຄືເກົ່າ. ໂດຍ. ແຕ່ວ່າຖ້າວ່າໝ່ອງອັນວ່າເປັນພັກບັນໄດນີ້ ຖ້າເປັນປູນເນາະ ມັນກໍຊິດີເນາະ. ໂດຍ. ຖ້າເທໄປປູນໃຫ້ມັນນັ້ນເດ້. ບ່ອນເຂົາບໍ່ພອດນັ້ນຍັງເຫັນຢູ່ຂີ້ຫີນ. ຍັງເຫັນຢູ່ຂີ້ຫີນ. ໂອ້ ລົດຂີ່ນີ້ແທບບໍ່ຢາກຂຶ້ນວານເນາະ. ໂດຍ. ຂະໜາດແບບວ່າຈູງຂຶ້ນບໍ່ຂີ່ກໍຍັງບໍ່ຢາກຂຶ້ນ. ໂດຍ. ມັນຄອດເດ້. ໂດຍ. ໃສ່ເກຍໜຶ່ງວະ ບືນວານນີ້. ໂດຍ ເກຍໜຶ່ງ. ຈົນຊິຕາຍພີ່ນ້ອງ ລົດລຸງເຮີມໜັກເພາະຈົນຊິມອດ. ລົດມັນອີກຢ່າງເປັນລົດສະເຕີນ້ອຍເດ້ເນາະ. ໂດຍ. ລົດປີນພູເຂົານີ້ເພິ່ນໃສ່ສະເຕີໃຫຍ່ ພີ່ນ້ອງເອີຍ. ໂດຍ. ໂສ້ຕົກຕັບແລ້ວວ່າ ໂດຍ ມັນຊິຕາຍຕັ້ງແຕ່ຕອນໄປພຸ້ນເນາະ. ໂດຍ. ຍັງດີຍັງຂຶ້ນໄດ້ເນາະ. ບັດເມືອເຮົາກໍລົງແລ້ວໃນພູ. ຮະ? ບໍ່ກ້າຂີ່ແລ້ວໃນພູ. ບໍ່ຂີ່. ໂດຍ. ບັດມັນ ເຮົາອັດເບກມັນກໍໄຫຼຄືເກົ່າ. ເຮົາອັດເບກມັນກໍໄຫຼອີກ. ໂດຍ ໂດຍ. ແບບມັນມີຂີ້ດິນນັ້ນເດ້ ຂີ້ດິນຝົນ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຫາຕິດຕາມເບິ່ງ. ໂດຍ. ວ່າຊິເປັນຈັ່ງໃດ ມີຫຼາຍຄົນບໍ່ມາຂຶ້ນເຮືອນຂຶ້ນຊານເນາະ. ແລ້ວໝໍ້ໜຶ້ງໝໍ້ແກງເດ້ຊະ ເຮັດຈັ່ງໃດ ອັນມາເຮັດຢູ່ເຮັດກິນ? ໝໍ້ໜຶ້ງເບົາຊຽງຊື້ຕອນນັ້ນແລ້ວ ໝໍ້ນ້ອຍໆ ຊຳໂຄະ. ບໍ່ ອັນແບບວ່າໝໍ້ໃຫຍ່ ອັນວ່າໜຶ້ງເຂົ້າໜຶ້ງນ້ຳຫັ້ນນະ ກະທັງພໍ່ທັງແມ່ມີຢູ່ບໍ່? ບໍ່ມີ. ເອົາແບບເຮົາໄປຢືມເອົາ ຄືຄ້າຍໆເຈົ້າໄປອັນຫຍັງຂະດອງນ້ອງສາວເຈົ້າຫັ້ນແຫຼະ. ໂດຍ. ໝໍ້ນັ້ນນະ. ໂດຍ ເຮົາຊິໄປຢືມເອົາ. ໝໍ້ເພິ່ນໜຶ້ງເຂົ້າຫັ້ນເດ້. ໂດຍ. ແລ້ວກໍໝໍ້ເຮັດຢູ່ເຮັດກິນຫັ້ນແຫຼະ. ໂດຍ. ກໍຕ້ອງທັງພໍ່ແມ່ນະ ບອກທັງພໍ່ແມ່ນຳຫັ້ນແຫຼະເນາະ. ໂດຍ. ອັນໃດເຮົາບໍ່ເປັນເນາະ ເຮົາບໍ່ຮູ້ ເຮົາກໍຕ້ອງຖາມເພິ່ນແຫຼະວ່າ ໂດຍ. ມັນຕ້ອງໃຊ້ຫຍັງແດ່. ໂດຍ. ຖາມທັງພໍ່ທັງແມ່ຫັ້ນນະເບາະ. ໂດຍ. ຖາມວ່າໝໍ້ໜຶ້ງເຂົ້າໜຶ້ງນ້ຳຫັ້ນນະເນາະ. ມັນຕ້ອງມີໝໍ້ໃຫ້ແຕກກະໂປະນຳເດ້. ໂດຍ. ເນາະ ມີໝໍ້ກໍຄືເວົ້ານະ ພີ່ນ້ອງເອີຍ. ຫາເບິດບໍ່ແຖວນີ້ນະ? ໂດຍ. ໝົດ. ສະເພາະຝັ່ງນີ້ຕິ? ຝັ່ງນີ້ກັບຝັ່ງນັ້ນໝົດ. ແຕ່ວ່າຢ້ານເຂົາຍັງເອົາຂຶ້ນມັນມື້ອື່ນ ຢ້ານບໍ່ຫຼາຍຄົນປານ. ຢ້ານເຂົາເອົາຂຶ້ນມັນໝົດເດ້ ໝົດບ້ານເຂົາຂຶ້ນ. ກໍຍັງບໍ່ຫຼາຍ ຢ້ານບໍ່ຫຼາຍ. ໂດຍ. ມາບໍ່ມາກໍບໍ່ເປັນຫຍັງ ເພາະວ່າເຮົາ ໂດຍ ໄປຮອດໄປເຖິງຢູ່ເນາະ. ໂດຍ. ມັນບໍ່ເປັນຫຍັງອັນນີ້ນະ. ໂດຍ. ພີ່ນ້ອງເນາະ ຄັນເຮົາບໍ່ໄດ້ໄປຮອດໄປເຖິງ ແມ່ນ ກະເຮົາຢ້ານລາວແບບ ລາວຊິວ່າເນາະ. ໂດຍ. ແຕ່ນີ້ລາວມາບໍ່ມາກໍບໍ່ເປັນຫຍັງ. ອັນນີ້ເພິ່ນມາບໍ່ມາກໍບໍ່ເປັນຫຍັງ ຄືເຮົາໄປຮອດໄປເຖິງເນາະ. ໂດຍ. ເຮົາໄປໄດ້ໄປບອກໄປກ່າວໄດ້ເດ້. ໂດຍ. ຄືກັນກັບແບບວ່າເຮົາໄປງານຕົງງານແຕ່ງນີ້ແຫຼະ. ໂດຍ. ເຮົາແຈກບັດເຊີນຊີ້ເດ້. ໂດຍ. ເຮົາບໍ່ໄດ້ໄປ ແຕ່ວ່າເຮົາຝາກໄປຈັ່ງຊີ້ເດ້. ໂດຍ. ເນາະ. ຄືກັນນັ້ນແຫຼະ ນີ້ກໍໄດ້. ເອົາ ປະມານທ່ຽງເນາະ. ໂດຍ. ທາງພໍ່ເຖົ້າ ທາງແມ່ຍາຍຊິເດີນທາງມາເນາະ. ເນາະ ມາກໍລາວຊິນອນພີ້ກ່ອນເດ້ມື້ເນາະ. ໂດຍ. ເອົາ ກະສຳລັບເລື່ອງດິນນີ້ ກະມີຄວາມເສຍໃຈຢູ່ບໍ່? ຮະ? ບໍ່. ຮະ? ບໍ່ເສຍໃຈ. ກະບໍ່ເສຍໃຈເນາະ. ໂດຍ. ມັນກະ ເຮົາຂໍແບ່ງຊື້ເນາະ. ໂດຍ. ເພິ່ນບໍ່ຂາຍເຮົາກະບໍ່ເປັນຫຍັງ. ໂດຍ. ແລະມີແຕ່ບ່າວບຸນຊິຖາມທາງແມ່ປ້າເພິ່ນ ໂດຍ ວ່າເງິນສ່ວນນີ້ຊິເຮັດຫຍັງຕໍ່ເນາະ. ໂດຍ. ຖ້າວ່າເປັນໄປໄດ້ກະບ່າວບຸນກະຊິເປີດສົມທົບຊະເນາະ. ໂດຍ. ຊິຖາມທາງແມ່ປ້າລາວ ແນະເລື່ອງລົດນີ້ແຫຼະ ເພາະວ່າ ໂດຍ ລົດລາວກໍຮ້າງ ພີ່ນ້ອງເອີຍເນາະ. ດຽວຊິໂທໄປຫາທາງແມ່ປ້າລາວອີກເທື່ອໜຶ່ງ. ໂດຍ. ເນາະ ເພື່ອໄດ້ຕື່ມຊື້ລົດຊື້ລາງໃຫ້ລາວອີກ ພີ່ນ້ອງເອີຍ. ໂດຍ. ເນາະ ລົດກໍເທົ່າໃດບໍ່ ຄາດວ່າຊຸມື້ນີ້ເປັນ ຈັກແຫຼະ ບໍ່ເຄີຍຊື້. ລົດທີ່ວ່າຄືອັນຊື້ທີ່ຜ່ານມານະ ເທົ່າໃດກໍ 20,000 ປາຍບໍ່? ໂດຍ. ປະມານ 10 13 14 ປະມານສ່ຳນັ້ນແຫຼະ. ໂດຍ. ໂອ້ຍ ເຢັນແຮງແທ້ ປາກຈົນແຫ້ງ ພີ່ນ້ອງເອີຍ. ຄຳລົມມານີ້ ໂອ້ຍ ເຢັນຈ້ອຍໆໂລດເນາະ. ໂດຍ. ໂອ້ ໄປບັນຍາກາດບ້ານເມຍເຈົ້າວານນີ້ກໍຄັກເດ້. ໂດຍ. ມັນເປັນບ້ານທີ່ວ່າທຳມະຊາດແຮງ. ໂດຍ. ທຳມະຊາດແບບມັນມີກົກພ້າວຫຼາຍພ້ອມ ແລະ ໂດຍ ແລະຕົ້ນໄມ້ມັນບໍ່ມີເນາະ ມັນ ໂດຍ ແປນເນາະ. ໂດຍ. ມັນແປນ ໝາກພ້າວລະປູກ ໝາກພ້າວນະປູກແບບ ແລ້ວຕົ້ນມັນສູງແລ້ວ ແລ້ວປະເພດຕົ້ນໄມ້ ໄມ້ນ້ອຍໆແນວໆ ມັນບັດບໍ່ຄ່ອຍມີເນາະ. ໂດຍ. ແລ້ວມັນເປັນດິນທີ່ວ່າກວ້າງແປນແບບເຮືອນຫ່າງກັນນະນະ. ໂດຍ. ຕົ້ນໄມ້ບໍ່ຄ່ອຍມີ ເຮືອນກໍຫ່າງກັນ ບາດນີ້ໄຟຟ້າກໍບໍ່ມີ. ໂອ້ ບັນຍາກາດຍາມເດືອນແຈ້ງ ປາໂທ້ເນາະ. ແຕ່ວ່າເສຍຢ່າງດຽວ ສັນຍານເນາະ. ໂດຍ. ສັນຍານໂທລະສັບບໍ່ມີ ສັນຍານກັບໄຟ ກັບໄຟ. ໂດຍ. ຄືທາງພໍ່ຕູ້ລາວວ່ານະ ເຈັບເປັນເອັນອຸ່ນມື້ດຽວຕາຍເລີຍລາວວ່າ. ໂດຍ ແມ່ນອີ່ຫຼີ. ມັນໄປໂຮງໝໍ ໂຮງໝໍກໍບໍ່ທັນໄດ໋ພີ່ນ້ອງ. ໂດຍ. ມັນຫົນທາງກໍຍາກ. ຕອນນັ້ນເຮົາໄປຫຼິ້ນອັນນັ້ນ ໄປຫຼິ້ນໜອງຮາງນີ້ຕອນນັ້ນ ໜອງຮາງວ່າຊື້ໃຫ້ແດ່ປານິນ. ຢາກກິນ ຢາກໃຫ້ແມ່ເຮົາກິນ ລາວວ່າ. ໂອ້ຍ ຂ້ອຍວ່າຊື້ປານິນ ຊື້ເອົາແຕ່ບ້ານດົງໄປອັນນັ້ນ ໄປມາໃຫ້ຢູ່ບ້ານເຈົ້ານີ້ ຮອດນີ້ມັນກໍບູດໝົດແລ້ວ ມັນກໍເນົ່າໝົດແລ້ວວ່າ. ມັນໄກເນາະ. ໂດຍ. ຮ້ອນ ໄກ ທາງຍາກ. ໂດຍ. ນີ້ແຫຼະ ກະບັນຍາກາດດີພີ່ນ້ອງເນາະ. ຖ້າວ່າມີໂອກາດ ມີແບບວ່າ ເອົາ ເຂົ້າຕົ້ມຂະໜົມພໍໄດ້ໄປແຈກຈ່າຍກະຊິເຂົ້າໄປຢູ່ ເພາະວ່າລົດໄປໄດ້ຢູ່ ເພາະວ່າເພິ່ນແປງທາງໃຫ້ເດ້. ໂດຍ ຫາກໍແປງ. ຖ້າວ່າຄືບໍ່ແປງນີ້ໄປບໍ່ໄດ້ເນາະ. ໂດຍ. ແລ້ວກໍໜ້າຝົນນີ້ໄປບໍ່ໄດ້. ໂດຍ. ໜ້ານີ້ນະໄປໄດ້ຢູ່ ເພິ່ນແປງແລ້ວ. ເອົາ ຈັ່ງໃດກໍຟັງເບິ່ງ ບາງເທື່ອອາດຈະໄດ້ໄປອີກເທື່ອໜຶ່ງພີ່ນ້ອງເນາະ ເພື່ອເຮົາມີເອົາຫຍັງໄປແຈກໄປຈ່າຍເນາະ. ໄປຊະເນາະ ມີແຕ່ວ່າ ໂດຍ ດຽວລໍເບິ່ງແບ້ເບິ່ງຫຍັງນຳພໍ່ເຖົ້າລາວເນາະ. ລາວຊິເອົາມາແບບໃດນະ? ໂດຍ ລາວຊິເອົາມາເລີຍ. ບໍ່ ລາວຊິມັດມາແບບໃດ? ໂດຍ ຈັບເອົາແຫຼະ ຜູ້ໜຶ່ງຈັບ ຜູ້ໜຶ່ງນັ່ງຖ່າຍເດ້. ຈັບນັ່ງຖ່າຍມາເລີຍ. ໂດຍ. ໂດຍ ໂດຍ ເອົາເບິ່ງນຳກັນວ່າຊິນ້ອຍໃຫຍ່ສ່ຳໃດ. ໂດຍ ໂຕລ້ານປາຍເນາະ. ໂດຍ. ແລ້ວກໍເບິ່ງກ່ອນວ່າມີຫຍັງແດ່ພີ່ນ້ອງເນາະ. ໂດຍ ໄປ ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ. ໂດຍ ມື້ນີ້ຖືວ່າປິດເລື່ອງການຊື້ຂາຍເນາະ. ໂດຍ ດິນຄືໂມຄະພີ່ນ້ອງເນາະ. ໂດຍ. ເສັດສິ້ນ ບໍ່ໄດ້ຂາຍ ບໍ່ໄດ້ຊື້ເນາະ. ໂດຍ ມີແຕ່ວ່າເງິນຢູ່ນຳບ່າວບຸນ ດຽວຊິຖາມທາງແມ່ປ້າລາວວ່າຊິໃຫ້ເຮັດຫຍັງຕໍ່ເນາະ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈທາງພໍ່ແມ່ພີ່ນ້ອງ ໂດຍ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ໄປ ໄປແລ້ວພີ່ນ້ອງ. ໂດຍ ສະບາຍດີ. ໄປ ໄປ ໂອ້ຍ ຟັນເລີຍຂ້ອຍ ໝິ່ນເບິດລະບາດນີ້.